ພາກນີ້ຈະມາເວົ້າກ່ຽວກັບການ Activate User ກັບການ Login ຄັ້ງທຳອິດເນາະ. ຫຼັງຈາກທີ່ວ່າເຮົາໄດ້ User ທີ່ວ່າທາງ ICE ເພິ່ນ Regis ໃຫ້ເນາະ ຈອຍໃຫ້ ເຮົາຈະໄດ້ເມວ ເມວທຳອິດຈະເປັນເມວນີ້ ຊື່ເມວຈະເປັນລັກສະນະນີ້ເນາະ. ແລ້ວລາຍລະອຽດຂ້າງລ່າງນີ້ບໍ່ຕ້ອງໄປອ່ານລະອຽດເນາະ ເພາະວ່າບໍ່ຕ້ອງໄປສົນໃຈ ເພາະມັນ ເຮົາໂຟກັສແຕ່ວ່າ Key Activate ແມ່ນຕົວນີ້. ຫຼັງຈາກນັ້ນໃຫ້ມາຄລິກດ້ານເທິງນີ້ເນາະ You can also go to ລິງຕົວນີ້ເພື່ອມາ Activate ຈະອອກມາເປັນໜ້າຕົວນີ້. ຫຼັງຈາກເຮົາໃສ່ຊື່ເນາະ ຊື່ເຂົ້າໄປແລ້ວ ຈະໃສ່ອີເມວທີ່ເຮົາ ເປັນອີເມວຂອງເຮົາ ແລ້ວກະ Copy ໂຄດຕົວນີ້ເນາະ ໄປວາງໃສ່ນີ້ ແລ້ວ Activate ກົດປຸ່ມ Activate ປຶບ ທາງລະບົບຈະສົ່ງເມວອອກມາເທື່ອທີສອງ ຈະເປັນຕົວນີ້ ຈະເປັນເມວຕົວນີ້ເນາະ. ເມວຕົວນີ້ຈະເປັນເມວທີ່ວ່າໃສ່ Login ເທື່ອທຳອິດ ຈະ Generate Password ແລ້ວກະ PIN Code ໃຫ້ເນາະ. ຕົວນີ້ເຮົາລັອກເຂົ້າໄປແລ້ວ ເຮົາສາມາດໄປປ່ຽນໄດ້ຕົວເອງເນາະ ຄືກັບລະຫັດບັດ ATM ເນາະ ຂອງທະນາຄານ. ຫຼັງຈາກນັ້ນເຮົາ Copy Password ແລ້ວເຮົາກົດປຸ່ມຕົວນີ້ເລີຍເນາະ ລິງຕົວນີ້ເພື່ອເຂົ້າສູ່ໜ້າຕາການ Login ເທື່ອທຳອິດ. ຊ້າໜ້ອຍໜຶ່ງເນາະ. ນີ້ເນາະ ຈະມາຕົວນີ້ ຄືເນາະ ຕົວຢ່າງ ລະຫັດແມ່ນເຮົາກອກເມື່ອກີ້ ພາສໃສ່ເລີຍເນາະ ແລ້ວກົດປຸ່ມ Sign in. ເນາະ ເຂົ້າມາປຶບ ນີ້ຈະເປັນໜ້າຈໍທີ່ປົກກະຕິເລີຍເນາະ ເທື່ອທຳອິດ. ຫຼັງຈາກນັ້ນເຮົາສາມາດມາປ່ຽນລາຍລະອຽດ Password PIN Code ຫຼືແມ້ກະທັ່ງ User Profile ບັນດາອີເມວບໍ ຫຼືວ່າເບີໂທຫຍັງຕ່າງໆເນາະ ແລ້ວແຕ່ເນາະ ຕົວນີ້ເນາະ ເນາະ. ອັນນັ້ນກໍຄືການ Login ຫຼືວ່າ Activate User ເທື່ອທຳອິດເນາະ.